ທົ່ວປະເທດລາວທັງໝົດມີ 148 ຜັງເມືອງ, ມີພຽງ 139 ເມືອງທີ່ມີແຜນຜັງຕົວເມືອງ. ກອງປະຊຸມວຽກງານ ຍທຂ ທົ່ວປະເທດ ທີ່ຈັດຂຶ້ນໃນວັນທີ 5 ພຶດສະພາ 2026, ທ່ານ ບຸນຕາ ອ່ອນນາວົງ ຫົວໜ້າກົມເຄຫະ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດກ່ຽວກັບວຽກງານພົ້ນເດັ່ນຂອງກົມເຄຫະ ແລະ ຜັງເມືອງ, ເຊິ່ງທ່ານໄດ້ກ່າວວ່າ. ສຳລັບວຽກງານພົ້ນເດັ່ນ ເປັນຈຸດສຸມຂອງຂະແໜງເຄຫະ ແລະ ຜັງເມືອງພວກເຮົາແມ່ນ ອັນທີໜຶ່ງລະແມ່ນວຽກການຄຸ້ມຄອງແຜນຜັງຕົວເມືອງເນາະ. ມາຮອດປັດຈຸບັນຖືວ່າທົ່ວປະເທດ ສປປ ລາວ ພວກເຮົານີ້ທັງໝົດມີ 148 ເມືອງ, ແຕ່ເຫັນວ່າມີພຽງ 139 ເມືອງທີ່ໄດ້ມີແຜນຜັງຕົວເມືອງ ແລະ ຕາມກົດໝາຍວ່າດ້ວຍຜັງເມືອງສະບັບປີ 2017 ຫັ້ນ ມາດຕາ 39 ແຜນຜັງຕົວເມືອງນີ້ຕ້ອງໄດ້ທົບທວນ ແລະ ປັບປຸງຄືນທຸກໆ 5 ປີ. ແຕ່ວ່າ 70% ຂອງແຜນຜັງຕົວເມືອງພວກເຮົານີ້ຖືວ່າກາຍ 10 ປີແລ້ວເນາະ ອາຍຸ. ຊັ້ນວຽກທີ່ຈຳເປັນຮີບດ່ວນພວກເຮົາແມ່ນຕ້ອງໄດ້ປັບປຸງແຜນຜັງຕົວເມືອງທີ່ພວກເຮົາມີແລ້ວເນາະ, ໂດຍສະເພາະແມ່ນບັນດາເມືອງທີ່ເປັນເມືອງເທດສະບານຂອງແຂວງ. ອັນນີ້ແມ່ນວຽກໜຶ່ງທີ່ພວກເຮົາຕ້ອງໄດ້ເຮັດ. ເປັນຫຍັງຈຶ່ງເປັນແນວນັ້ນເນາະ? ເພາະວ່າວຽກງານພັດທະນາຕົວເມືອງເນາະ, ໂຄງລ່າງພື້ນຖານຕ່າງໆໃນຂະແໜງ ຍທຂ ນີ້, ແຜນຜັງຕົວເມືອງນີ້ເປັນຫົວໃຈເນາະ, ເປັນບ່ອນອີງສຳຄັນທີ່ສຸດ ໃຫ້ພວກເຮົາປະຕິບັດຕາມເນາະ, ເຊັ່ນ ການກໍ່ສ້າງເສັ້ນທາງ, ການປຸກສ້າງຕ່າງໆ ກໍຕ້ອງໄດ້ອີງໃສ່ແຜນຜັງຕົວເມືອງເນາະ. ຖ້າພວກເຮົາບໍ່ມີນີ້ ກໍຊິເຮັດໃຫ້ຕົວເມືອງນີ້ຂະຫຍາຍຕົວໄປແບບບໍ່ເປັນລະບຽບຮຽບຮ້ອຍເນາະ, ບໍ່ເປັນລະບົບເນາະ, ຄືພວກເຮົາເຫັນແຫຼະເນາະ ຫຼາຍເມືອງໃນປັດຈຸບັນ. ວຽກງານທີສອງທີ່ສຳຄັນນີ້ແມ່ນວຽກງານປັບປຸງສິ່ງແວດລ້ອມຕົວເມືອງ, ເຊິ່ງນອນຢູ່ໃນວຽກງານຄຸ້ມຄອງ ແລະ ບໍລິຫານຕົວເມືອງພວກເຮົານີ້ເນາະ. ປັດຈຸບັນນີ້ເຫັນວ່າການຫັນເປັນຕົວເມືອງ ກາຍເປັນຕົວເມືອງນີ້ ເຮັດໃຫ້ມີການປຸກສ້າງຫຼາຍຂຶ້ນ, ເຮັດໃຫ້ມີການຄົມມະນາຄົມຂົນສົ່ງຫຼາຍຂຶ້ນ, ການເດີນທາງໄປມາຫຼາຍຂຶ້ນ, ແລ້ວກະໃນເປັນເງົາຕາມໂຕນີ້ແມ່ນການປ່ອຍສິ່ງແວດລ້ອມອອກຈາກຄົວເຮືອນເນາະ, ເຊັ່ນ ປ່ອຍ ຖິ້ມຂີ້ເຫຍື້ອ, ຄວັນ, ນ້ຳເປື້ອນ, ນ້ຳເສຍອື່ນໆ. ເຫັນວ່າອັນນີ້ກໍເປັນບັນຫາສຳຄັນຮີບດ່ວນທີ່ພວກເຮົາຕ້ອງໄດ້ແກ້. ເຊິ່ງປັດຈຸບັນນີ້ພວກເຮົາກໍໄດ້ມີຫຼາຍໂຄງການຢູ່ໃນຕົວເມືອງໃຫຍ່ ເຊັ່ນ ນະຄອນຫຼວງວຽງຈັນ, ສະຫວັນນະເຂດ, ຈຳປາສັກ, ບໍລິຄຳໄຊ, ຄຳມ່ວນ, ຫຼວງພະບາງ, ອື່ນໆເນາະ, ເພື່ອປັບປຸງສິ່ງແວດລ້ອມ ເຊັ່ນ ປັບປຸງ ແລະ ກໍ່ສ້າງສະໜາມກຳຈັດຂີ້ເຫຍື້ອ, ເລື່ອງການຄຸ້ມຄອງຂີ້ເຫຍື້ອ, ເລື່ອງລະບົບນ້ຳເສຍອອກຈາກຄົວເຮືອນອື່ນໆເນາະ. ອັນນີ້ຖືວ່າພວກເຮົາກຳລັງສຸມໃສ່ລະດົມທຶນຮອນທັງພາຍໃນຂອງລັດຖະບານ ແລະ ກະຂອງສາກົນ ເພື່ອມາຈັດຕັ້ງປະຕິບັດໂຄງການດັ່ງກ່າວ ໃຫ້ມັນເຮັດໃຫ້ການຄຸ້ມຄອງຕົວເມືອງນີ້ໃຫ້ມັນ ເອີ້ນວ່າສະອາດສວຍງາມຫັ້ນແຫຼະເນາະ, ເປັນຕາໜ້າຢູ່ ແລະ ຍືນຍົງ. ອັນນີ້ກໍແມ່ນສອງວຽກທີ່ເອີ້ນວ່າເປັນວຽກອັນຈຸດສຸມຂອງຂະແໜງເຄຫະຜັງເມືອງເຮົາເນາະ. ຂໍຂອບໃຈ.